ໝ່ອງນີ້ກໍຈະເປັນໝ່ອງທີ່ວ່າທາງນາຍບ້ານເພິ່ນມາວັດແທກມື້ນັ້ນແຫຼະພີ່ນ້ອງເອີຍເນາະ ທີ່ນ້ອງໂອຍພີ່ນ້ອງເອີຍ. ແຕ່ວ່າກໍຍັງ ຕອນນີ້ຍັງບໍ່ແມ່ນທີ່ນ້ອງໂອຍພີ່ນ້ອງເອີຍເນາະ ເພາະວ່າງົບຍັງບໍ່ທັນໄດ້ພໍພີ່ນ້ອງເອີຍ. ເພາະວ່າເຫັນທາງບ່າວລາວເພິ່ນແຈ້ງແລ້ວວ່າງົບປະມານເທົ່າໃດນີ້ແຫຼະພີ່ນ້ອງເອີຍ. ບໍ່ແຊງກໍບໍ່ໄດ້ເບິ່ງຄລິບວ່າຫາກເພິ່ນມີໃນຈຳນວນໜຶ່ງແລ້ວເນາະ ບໍ່ຮູ້ວ່າຍອດເທົ່າໃດ 20,000 ປາຍບໍ່ ຄື 30,000 ນີ້ແຫຼະພີ່ນ້ອງເອີຍ ປະມານນີ້ແຫຼະເນາະ ງົບນຳເພິ່ນນະ. ແຕ່ວ່າກໍຍັງບໍ່ທັນໄດ້ພຽງພໍພີ່ນ້ອງເອີຍເນາະ. ອັນນີ້ກໍຖ້າວ່າງົບພໍກໍຈັ່ງຊິເປັນທີ່ນ້ອງໂອຍ ຖ້າວ່າບໍ່ພໍກໍຖືວ່າຍັງບໍ່ແມ່ນພີ່ນ້ອງເອີຍເນາະ ທີ່ທາງໂຕນີ້ກໍໄດ້ ຖືວ່າຍັງເປັນຂອງນາຍບ້ານຄືເກົ່າ. ຖ້າວ່າງົບພໍກໍເປັນຂອງນ້ອງໂອຍເນາະ. ຕອນນີ້ເພິ່ນກໍກຳລັງລວບລວມງົບມາຊື້ໃຫ້ນ້ອງເພິ່ນຢູ່ພີ່ນ້ອງເອີຍ. ຕິດຕາມເບິ່ງໃນຕໍ່ໄປວ່າຊິ ທາງໜ້າບ້ານຂອງແມ່ຕູ້ແກ້ວພີ່ນ້ອງເອີຍເນາະ. ຕອນນີ້ແມ່ຕູ້ແກ້ວເພິ່ນກໍຂຸດຫຼັກຮົ້ວອອກຢູ່ ຕຽມຈະຕັກນ້ຳມື້ອື່ນເດີພີ່ນ້ອງເດີ. ໂອ້ ໂອ້ ໂຕ ແຂງຢູ່ ດຶງອີກ ລົງເລ້ງໄປລົງເລ້ງມາ. ຂອບໃຈ. ໂດຍ ນີ້ເດ້ ຂຶ້ນແລ້ວ ຂຶ້ນແລ້ວ. ໂອ້ຍ. ອ້າວ ພີ່ນ້ອງເອີຍເນາະ ຕັດພາບມາອີກ ບາດນີ້ເຮືອນຄົວນ້ອງແຕເລີ່ມໃສ່ໄມ້ລິ້ວແລ້ວພີ່ນ້ອງເອີຍເນາະ ເລີ່ມໃສ່ໄມ້ລິ້ວຕົງຂ້າງໆນີ້ແຫຼະພີ່ນ້ອງເອີຍເນາະ. ລຽງສະຫຼາຍຢູ່ບາດນີ້ພີ່ນ້ອງເອີຍ ງາມຄັກປານຫຍັງບາດນີ້ເນາະ. ອໍ ຄັກຫຼາຍ ຄັກຫຼາຍພີ່ນ້ອງເອີຍ. ຕອນນີ້ເພິ່ນກໍເລີ່ມຕອກຈິກໃສ່ແລ້ວພີ່ນ້ອງເອີຍເນາະ. ງາມ ງາມ ງາມພີ່ນ້ອງເອີຍເນາະ. ໂທ້ ບານປະຕູເພິ່ນກໍຖືວ່າຕິດເປັນທີ່ຮຽບຮ້ອຍແລ້ວເນາະ ເປັນປ່ອງຢ້ຽມ ຫຼືວ່າເປັນບານອັນໃຫຍ່ ເພິ່ນກຳລັງເລີ່ມພີ່ນ້ອງເອີຍເນາະ ກຳລັງເລີ່ມ ກຳລັງອັນນັ້ນ. ໂອ້ ໂທ້ ເລີ່ມຕິດບານໃຫຍ່ແລ້ວບາດນີ້ເນາະ ບານນ້ອຍຕິດແລ້ວຮຽບຮ້ອຍເນາະ ບານໃຫຍ່ບາດນີ້ພີ່ນ້ອງເອີຍ. ບານໃຫ້ຄົວພີ່ນ້ອງເອີຍເນາະ ບານງາມໆເລີຍ. ໄວເດ້ ໄດ້ໄປແລ້ວໜຶ່ງຫ້ອງ. ເອົາຄວັນໄຟອອກ ຄວັນໄຟອອກ ເອົາຄວັນໄຟອອກ. ບໍ່ ຈັ່ງໃດກະບໍ່ຕີແລ້ວກະເອົາແວ່ນມາກິນລາຜ່ານ ນີ້ກະ ນີ້ ຊິຕົກເລີຍ ຊິຕົກແລ້ວນີ້. ບ່າວສາລີຂີ້ຕົວະເດ້ ຂີ້ຕົວະແທ້ນີ້ ເນາະ ຕົວະໝູ່ແທ້ນີ້ ວ່າບໍ່ມາ ບັດມາຂີ່ຈັກຕື່ນໆມານີ້. ຕອນແລກອະ ບໍ່ມີ ເຄາະໄປເຄາະມາໄດ້ 30 ພັນ ໄປເຕີມນ້ຳມັນ. ໂອ້ຍ ຄິດວ່າຊິໄດ້ແນ່ຕິ ຄິດຮອດເດ້ ຄຸນລະຫົວກັນສຸດເດີ ໂອ້ ເຮັດໄປແລ້ວບາດນີ້ ເຮັດໄປແລ້ວ ເຮັດໄປແລ້ວບາດນີ້ ມື້ສຸດທ້າຍແລ້ວນີ້ນະ. ບໍ່ໄດ້ມື້ສຸດທ້າຍເນາະ ເອົ້າ 30 ພັນແລ້ວນີ້. ບໍ່ວ່າແຕ່ເຈົ້າແຫຼະ ຕໍ່ໄປຂ້ອຍກໍຄືກັນແລ້ວ. ຂ້ອຍນີ້ແຫຼະ. ຍັງແຕ່ບໍ່ຈິດແຫຼະ. ທາງນີ້ຊິລ່ວງແລ້ວ ທາງນີ້ລ່ວງແລ້ວ ທາງນີ້ຊິລ່ວງແລ້ວ ພີ່ນ້ອງເອີຍ. ເນາະ ວ້າວ ກໍຖືວ່າເຮັດໄປເລື້ອຍໆ ພີ່ນ້ອງເອີຍເນາະ ທາງອັນບ້ານ ນ້ອງແຕກະເນາະ. ແຕ່ວ່າເຈົ້າຂອງເຮືອນເພິ່ນພຸ້ນພີ່ນ້ອງເນາະ ຢູ່ຕາລາງເຮືອນຂອງສາວເທືອງພຸ້ນພີ່ນ້ອງເອີຍ. ເຈົ້າຂອງເຮືອນເຈົ້າຢູ່ໃສ? ນ້ອງໂອຍກໍບໍ່ຢູ່ມື້ນີ້ພີ່ນ້ອງເອີຍ. ມາ ເລາະມາທາງນີ້ອີກກ່ອນເດີພີ່ນ້ອງເດີເນາະ. ໂອ້ຍ ສະບາຍດີເດີ ສະບາຍດີ ສະບາຍດີ. ໄປ ບໍ່ໄດ້ເວົ້າຫຍັງເດ້ ຖ່າຍໃຫ້ເບິ່ງຊື່ໆ ບໍ່ຈັກໄດ້ເວົ້າເດ້. ສະບາຍດີແມ່ຕູ້. ໂອ້ ຂຸດດັກຮູອອກແລ້ວບາດນີ້ເນາະ. ເຮັດບັນໄດຂຶ້ນທາງນີ້ແລ້ວບາດນີ້ເນາະ. ຂຶ້ນນີ້ເລີຍບາດນີ້ເນາະ. ແມ່ນ ມັນຈະເໝາະກວ່າເນາະ. ໂອ້ ໄດ້ນີ້ຄັກເລີຍ. ເຂົ້າມາແລ້ວກໍຂຶ້ນເຮືອນເລີຍ. ແມ່ນ ຄັກໆໆ ໃນເລື່ອງເນາະ. ຍອດເລີຍພີ່ນ້ອງເອີຍ. ຕາມໄປໃສ່ລູກຕິ່ງ ຂຸດດັກຮູອອກໄດ້ພີ່ນ້ອງເອີຍ. ປ້າ ຄືມີຖັງນຸ່ງຖັງນ້ຳລະບາດນີ້. ໂຕ ເຈາະນ້ຳ ຊິເຈາະນ້ຳບໍ່? ເພິ່ນຊິຕຽມເຈາະນ້ຳ. ຕຽມເຈາະນ້ຳ. ເພື່ອຈະໄດ້ໂອກາດສັບຫຍ້າອອກເລີຍເນາະແມ່ຕູ້. ໄປແລ້ວມັນແປດເອງເນາະ ຫຍ້າບໍ່ທັນເຮັດ. ແປນເຕີດບາດນີ້ເນາະ. ໂອ້ຍ ເຮັດຄັກອີ່ຫຼີ ເວົ້າດີເດ້. ເກັບເບິດທຸກໝອກ ທຸກຊອກທຸກມຸມອີ່ຫຼີເນາະ. ງາມອີ່ຫຼີນີ້ ໃນເລື່ອງ ໃນເລື່ອງ. ເອົ້າ ກໍງາມເດ້ເນາະ. ເຮົາຍັງບໍ່ສຸດທາງ ມັນກໍເຕັມ ມັນກໍເບິ່ງງາມ ເບິ່ງເຕັມຄັກດີ. ເພິ່ນຕຽມຈະທາງນ້ຳມື້ອື່ນເນາະ. ອັນນີ້ຈະເປັນທາງໜ້າບ້ານຂອງແມ່ຕູ້ແກ້ວພີ່ນ້ອງເອີຍເນາະ. ຕອນນີ້ແມ່ຕູ້ແກ້ວເພິ່ນກໍຂຸດຫຼັກຮົ້ວອອກຢູ່ ຕຽມຈະທາງນ້ຳມື້ອື່ນເດີພີ່ນ້ອງເດີ. ງາມເດ້ ເສົາຕຳໝູ ງາມເລີຍ. ສີຕຳໝູເລີຍ. ໂອ້ຍ ສີມັນຖືກນ້ຳ ບໍ່ປ່ຽນ. ມັນເດ້. ໂອ້ ຝົນຊິຕົກອີກແລ້ວນີ້ ມືດໄວ້ແລ້ວນະ. ລອງແລ້ວບໍ່ເຮືອນແມ່ຕູ້ແກ້ວນີ້? ລອງແລ້ວເນາະ. ຄັກແລ້ວຊັ້ນພີ່ນ້ອງເອີຍ ກໍຕົກລອງແລ້ວ. ຫຼັງຄານີ້ ໃສ່ຄານີ້. ຮະ ມັນຮົ່ວໝ່ອງນີ້ບໍ່? ມັນຮົ່ວໝ່ອງນີ້ ໝ່ອງນີ້ເນາະ ໝ່ອງຊົນນີ້ເນາະ. ມັນຮົ່ວໝ່ອງຊົນສັງກະສີສຸດແຕ່ວ່າ. ໂອ້ ຄັກໆ ພໍດີບັນໄດ. ເຮີ້ຍ ຮູ້ຈັກ ເຮີ້ຍ ວ່າຊິຕອດລົງທີ່ຈັກໜ້ອຍ ມັນເປັນແຜ່ນສູງ ສູງເນາະ. ແມ່ນ ເປັນແຜ່ນຕົວນີ້ ແຜ່ນມັນບໍ່ແມ່ນຂັ້ນໄດ້ ແຜ່ນມັນ. ຊິເທຂຶ້ນອີກບໍ່? ແມ່ນ ຕົວນີ້ມັນຫ່າງ. ເທຍົກຂຶ້ນອີກເນາະ. ເຄີຍເຫັນອັດໄວ້ເບິ່ງ. ແຈ້ງມາດູແກ້ວລົງ ເອີ ດູແກ້ວ ແຈ້ງຈະຕົກບໍ່? ວັນນີ້ຊ່າງດີເຮັດໃຫ້ເຈົ້ານະ ເຮັດງາມເລີຍ. ແຂງກິນໄປເລີຍ. ເຮີ້ຍ ແມ່ຕູ້ ປາໂທ້ ມັນແໜ້ນອີ່ຫຼີເດ້ ເນາະ. ຈັກປີແລ້ວນີ້ຂັງໄວ້ນີ້? ປີກາຍນີ້ ປີກາຍນີ້ບໍ່? ນີ້ພ້ອມເຮັດອັນຫ້ອງນ້ຳນີ້ເດ້. ມາຂັງເລີຍ ມັນແໜ້ນທີ່ມັນເຂົ້າທີ່ມັນແຫຼະເນາະ. ເຮັດອີກຈັກໜ້ອຍກໍແຂວງໝົດແລ້ວນີ້. ອຶບ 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 ນີ້ ມັນແຮງບໍ່ຖືກ ນີ້ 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 ຂ້ອຍກໍແຮງບໍ່ຖືກ ກໍຊິອອກໄດ້ນີ້ເນາະ. ໄດ້ບໍ່? ເດ້ ມັນໃກ້ຊິຫຼຸດອອກແລ້ວເດ້ແມ່ຕູ້ ມີແຕ່ເຮົາດຶງຂຶ້ນໄດ້ບັດ. ກໍດຶງບໍ່ໄດ້. ດຶງໄດ້ບໍ່ຊ່າງ? ລອງດຶງເບິ່ງດູ. ໂອ້ ຍັງ ຍັງບໍ່? ຍັງ. ໂອ້ ອໍ ໂຕ ຍັງແຂງຢູ່ ທຸກນີ້ ໂລ່ງເລ່ງໄປໂລ່ງເລ່ງມາ. ດຽວມັນຊິອອກເດ້ນີ້. ໄດ້ບັດນີ້ ໄດ້ບັດນີ້ແມ່ຕູ້ ໄດ້ບໍ່? ປຸດ ເດ້ ມັນບໍ່ແຮງຄືແຕ່ເກົ່ານະ ບໍ່ແຮງຄືແຕ່ເກົ່າບໍ່? ແຮງກໍເລີ່ມເບິດແລ້ວເນາະ. ເດ້ ຫຼຸດແລ້ວເດ້ພີ່ນ້ອງເອີຍ. ໃສ່ ໃສ່ເບິ່ງ ຕົກໃຈ ໂດຍ ນີ້ ຂຶ້ນແລ້ວ ຂຶ້ນແລ້ວ. ໂອ້ຍ ຖ້າມັນຫັກບໍ່ຫັກເດ້ ແມ່ຕູ້ແກ້ວຊຸນໜ້ອຍໜຶ່ງ ຫຼຸດປຸດໂລດ ເປັນລາຍ. ເອົາໄວ້ຝັງຕໍ່ອີກບັດນີ້ເນາະ. ແລະ ລາກໄວ້ນີ້ກໍໄດ້ແມ່ຕູ້ເອີຍ. ພີ່ນ້ອງເອີຍ ອໍ ເພິ່ນຈະມາທາງນ້ຳໝ່ອງນີ້ເນາະ. ຄັກໆໆ ຮົ່ມແລ້ວບັດນີ້ເນາະຊ່າງເນາະ. ແມ່ນ ບໍ່ຮ້ອນແດດປານໃດແລ້ວບາດນີ້. ແນ່ໆ ຢູ່ຮົ່ມຢູ່ເງົາແລ້ວບາດນີ້. ເຈາະເຂົ້າ ເຈາະເຂົ້າແລ້ວພີ່ນ້ອງເອີຍ. ຕໍ່ເຮືອນຄົວເລີຍບໍ່? ເຮັດແລ້ວນີ້ກະຈົບນີ້. ເຮືອນຄົວຕໍ່ເລີຍ. ສີ ຫຼັງຈາກນັ້ນ ສະຫຼຸບລົງຂຸມນີ້ ໂອ້ຍ ບໍ່ແມ່ນແທ້ເນາະ. ໝ່ອງນີ້ກໍຈະເປັນໝ່ອງທີ່ ທີ່ວ່າທາງນາຍບ້ານເພິ່ນມາວັດແທກມື້ນັ້ນແຫຼະພີ່ນ້ອງເອີຍເນາະ ທີ່ນ້ອງໂອຍພີ່ນ້ອງເອີຍ. ແຕ່ວ່າກໍຍັງ ຕອນນີ້ຍັງບໍ່ແມ່ນທີ່ນ້ອງໂອຍພີ່ນ້ອງເອີຍເນາະ ເພາະວ່າງົບຍັງບໍ່ທັນໄດ້ພໍພີ່ນ້ອງເອີຍ. ເພາະວ່າເຫັນທາງບ່າວລາວເພິ່ນແຈ້ງແລ້ວວ່າງົບປະມານເທົ່າໃດນີ້ແຫຼະພີ່ນ້ອງເອີຍ. ບໍ່ແຊງກໍບໍ່ໄດ້ເບິ່ງຄລິບວ່າຫາກເພິ່ນມີໃນຈຳນວນໜຶ່ງແລ້ວເນາະ ບໍ່ຮູ້ວ່າຍອດເທົ່າໃດ 20,000 ປາຍບໍ່ ຄື 30,000 ນີ້ແຫຼະພີ່ນ້ອງເອີຍ ປະມານນີ້ແຫຼະເນາະ ງົບນຳເພິ່ນນະ. ແຕ່ວ່າກໍຍັງບໍ່ທັນໄດ້ພຽງພໍພີ່ນ້ອງເອີຍເນາະ. ອັນນີ້ກໍຖ້າວ່າງົບພໍກໍຈັ່ງຊິເປັນທີ່ນ້ອງໂອຍ ຖ້າວ່າບໍ່ພໍກໍຖືວ່າຍັງບໍ່ແມ່ນພີ່ນ້ອງເອີຍເນາະ ທີ່ທາງໂຕນີ້ກໍໄດ້ ຖືວ່າຍັງເປັນຂອງນາຍບ້ານຄືເກົ່າ. ຖ້າວ່າງົບພໍກໍເປັນຂອງນ້ອງໂອຍເນາະ. ຕອນນີ້ເພິ່ນກໍກຳລັງລວບລວມງົບມາຊື້ໃຫ້ນ້ອງເພິ່ນຢູ່ພີ່ນ້ອງເອີຍ. ຕິດຕາມເບິ່ງໃນຕໍ່ໄປວ່າຊິໄດ້ບໍ່ ຫຼືວ່າແນວໃດເນາະ. ສົມທົບກັນໄປ ຜູ້ເລັກຜູ້ນ້ອຍກັນໄປພີ່ນ້ອງເອີຍ ຜູ້ລະ 10 ຜູ້ລະ 20 ເນາະ. ບານປະຕູເພິ່ນກໍປິດຮຽບຮ້ອຍແລ້ວ. ເອົາຂ້າງດຽວເລີຍ ຍິງໃສ່ໂລດ ໄປຂຶ້ນພໍ ເອົາເດີ ເດີ ມີແລ້ວ ເດີ ໄດ້ໜຶ່ງງວດ ຢູ່ຕາມແຈບໍ່ ຢູ່ຕາມແຈເນາະ ແມ່ງອດເນາະ ແມ່ງອດມັກຢູ່ຕາມແຈ ແມ່ງອດ ຟາດໃສ່ປາ ເວ ຕົງເລີຍ ເວ ຕົງເລີຍ ເກັບ ເກັບ ຢູ່ຕາມແຈ ມີ ອັນນີ້ແຫຼະ ໜັກກວ່າດຽວ ເອົາເຂົ້າລົງ 80 ເລີຍເນາະ ບາດນີ້ເນາະ ກວ້າງໆ 80 ບໍ່? ເດີ ກາຍບາດ ເດັກຕະປູນະ ພໍດີຢູ່ ມັນຍັງຢາກຕິດກັນ ຕິດໜ້ອຍໜຶ່ງ ເອີ ພໍດີເລີຍບໍ່? ພໍດີເປະ ເປະ ພໍດີເລີຍເນາະ ໄມ້ກໍພໍດີ ພໍດີເລີຍ ພໍດີນະ ພໍດີເອົາເຈາະເລີຍ ເຈາະ ມັນກໍໄລ່ໄວ້ເນາະ ແມ່ນວ່າພໍດີເລີຍ ພໍດີງາມ ຈຳໄລ່ໄວ້ນະ ຈຳໄລ່ໄວ້ ຕັດແຕ່ບໍ່ທັນແນ່ ແລ້ວກໍຂ້າງນອກນັ້ນເລີຍ ຂ້າງນອກກໍຊິແຕ່ງໜ້າໄວ້ໄດ້ ບໍ່ເສົາ ເສົາເລີຍ ແຕ່ງແລ້ວ ແຕ່ເພິ່ນອອກມາ ສ່ອງຊົມວິວບໍ່ ສ່ອງນີ້ ສ່ອງໂຕນີ້ ໂຕນີ້ປິດເບິດໂຕນີ້ ປິດຄືກັນ ປິດໂຕນີ້ ສ່ອງຢູ່ເນາະ ສ່ອງຕົ້ນຢາງ ຕົ້ນຢາງ ເມື່ອຄືນມາກັບທີ່ໃດ ຂຶ້ນມາກໍໄດ້ ເອົາດຽວ ນີ້ກໍຕີນບໍ່ ຍິງຕີນກ່ອນເລີຍ ບໍ່ຖືກ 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 ເດ້ ຍິງຕີນ ໂອ້ຍ ງົງ ເອີ ງົງເລີຍເນາະ ໄດ້ຍິງຕີນວ່າ ສາວຕົວແລມບໍ່ ຍິງຕີນປະຕູ ເອົາໄປຕີນຄອຍເນາະ ຕິດບານ ແລກກັນສາພາເນາະ ສາພາມັນຊິລາກໍຄັກຢູ່ດອກພີ່ນ້ອງ ງາມໝ່ອງຕ້ອງເດ້ເນາະ. ເວລາຈະເອົາສີດຽວກັນບໍ່? ສີດຽວກັນ. ເອີ ມັນຕ້ອງສີດຽວກັນໄດ໋ ຈັ່ງເຂົ້າກັນ. ເອົາແນວອື່ນມາປົນເນາະ. ຖ່າຍຮູບ ໄປເລີຍ ວ້າວ ແລ້ວ ໂອ້ ຍິງໝົດພໍດີເລີຍ. ເສົານີ້ເພິ່ນກໍໃສ່ແລ້ວພີ່ນ້ອງເນາະ ເສົາ ຍິງໝົດກ່ອນ. ເຈົ້າຈະອອກທາງນີ້ເດີ ຕ້ອງອອກທາງນີ້ເດີ ຄືເຮົາລັອກໄວ້ກໍເຂົ້າບໍ່ໄດ້ວ່າຊີ້ເນາະ. ແມ່ນ ບໍ່ໄດ້ເດ້ ເຂົ້າບໍ່ໄດ້ເດ້ ເຮົາມີປະຕູເນາະ ມີປະຕູເດ້ເນາະ. ເຄື່ອງໃຊ້ມືຕ້ອງເອົາໄວ້ຢູ່ບ່ອນມີປະຕູນີ້ເນາະ. ແມ່ນ ບໍ່ຕ້ອງໄວ້ເຮືອນບາດ. ຖ່າຍຄລິບແລ້ວ ນີ້ເຂົ້າແລ້ວແຫຼະເນາະ ເຂົ້າໄປເຖິງທາງແລ້ວ. ນ້ອງປາເພິ່ນນີ້ພໍແລ້ວບໍ່ນີ້ ບໍ່ແອນ? ເພິ່ນວ່າພໍແລ້ວ ພໍແລ້ວແມ່ນບໍ່ນີ້? ແມ່ນ ນ້ອງບອຍເພິ່ນວ່າພໍແລ້ວ. ເອີ ພໍແລ້ວກໍພໍ ພໍແລ້ວພີ່ນ້ອງ. ຈ່າຍເງິນບາດນີ້ ຈ່າຍເງິນ ເບີກເງິນບໍ່ບາດນີ້ ແລ້ວແລ້ວບໍ່? ໄປປະຕູແລ້ວ ຈ່າຍເງິນແລ້ວ. ເອີ ແລ້ວແລ້ວນີ້ນະ ແລ້ວແລ້ວເນາະ. ເວົ້າບໍ່? ເຮັດແບບຕ່າງໝູ່ນະ. ເຈົ້າເຮັດຕ່າງໝູ່ ຂ້ອຍກໍເຮັດຕ່າງໝູ່ບາດນີ້ ຕ່າງໝູ່ຄືກັນເນາະ. ເພາະວ່າຄົນງານເພິ່ນບໍ່ຢູ່ນະ ເອີ ຊິຄຸມເອົາຫົວໜ້າເພິ່ນບໍ່ສົ່ງ ເພິ່ນວ່າໃຫ້ຂີ່ຟອດແຣັບເຕີພຸ້ນ ເຮົາໄປຂີ່ລົດຈັກ. ງາມແລ້ວບາດນີ້. ໂອ້ຍ ເອົາ ໝໍນີ້ດິ ໝໍນີ້ກົບເລີຍ ແບບມີບ່ອນກົບເລີຍເນາະ ນະ ໝໍນີ້ກົບ. ເຮືອນລາວນີ້ກໍເຂົ້າຜາໃໝ່ຄືກັນເດ້ນີ້ພີ່ນ້ອງເນາະ. ເອີ ໄດ້ເລື່ອງ ໄດ້ເລື່ອງເນາະ. ເອີ ສະບາຍດີ. ເຂົ້າຜາໃໝ່ແລ້ວເນາະ ງາມແລ້ວບາດນີ້ ໃຫ້ຜາເຮືອນໃໝ່ແລ້ວ. ພີ່ນ້ອງເອີຍ ໝາກຖົ່ວຜັກຫຍ້າເພິ່ນກະເກີດບໍ່ໄດ້ເນາະ ໝາກກ້ວຍເພິ່ນກະປົ່ງຍ້ອນໃໝ່ແລ້ວ. ເອີ ກ້ວຍນີ້ເນາະ ປະມານນີ້ພີ່ນ້ອງເອີຍ. ອອກມາເລີຍ ໄດ້ອອກບໍ່ນະ? ອອກມາທີ່ໃດຂ້ອຍ? ແມ່ນ ມາແລ້ວ ຄືບອກດຽວນີ້ ຕາມປະຕູແລ້ວເນາະ ປັກໝົດແລ້ວ. ອອກທາງຫຼັງປະຕູແລ້ວ ຍ່າງຕາມມາເລີຍ. ບາດນີ້ ເອີ ເອົາລະ ເອົາລະ ເມືອຕິ ເອົາ ນາງລາດອອກບໍ່ໄດ້ບາດ ນາງລາດຂຶ້ນພຸ້ນ ອອກນາງລາດຂຶ້ນຫົວ ຮະ ນາງລາດຂຶ້ນຫົວ ນາງລາດອອກບໍ່ໄດ້ບາດ. ສະບາຍດີ. ວັນແລກຍັງຊິມ້າງເນາະ ບໍ່ລໍເດ້ ເຊົາລໍເລີຍ ເຊົາລໍເລີຍ ເຊົາລໍເລີຍ. ບໍ່ຢາກລໍເລີຍ ບໍ່ຢາກລໍເລີຍ ຢາກຂີ້ໄລ່ເລີຍ. ຂີ້ໄລ່ເລີຍ. ເອີ ເອີ ລໍຫຼາຍບໍ່ໄດ້. ນ້ອງທຸກຄົນກໍບໍ່ຢູ່ຊ່ຳນີ້ເນາະ. ເອີ ບໍ່ ເພາະວ່າບໍ່ໄດ້ ບານທີສອງບັດນີ້ເນາະ. ອັນນີ້ບໍ່ ໜັກກວ່າແລ້ວນີ້ກະເນາະ. ຕັ້ງໃສ່ໄມ້ເລີຍ ຕັ້ງໃສ່ເລີຍ. ເອົາທາງໃນອອກນອກ ທາງໃນ ອອກນອກແລ້ວ ອອກນອກ. ອັນນີ້ບໍ່ອອກນອກ ກະໂນ ກະໂນ ປັນຫູ ບໍ່ຫຼວມບໍ່ ບໍ່ຕື່ນເນາະ ບໍ່ຫຼວມ ບໍ່ເຫັນຂອງໄມ້ຊີ້ແປງນີ້ ຢູ່ບໍ່ຫຼວມບໍ່ ກິນບໍ່ຫຼວມແລ້ວ. ເຮັດຂອງໄມ້ຊີ້ແປງນີ້. ໄມ້ຊີ້ແປງ ໄມ້ຊີ້ແປງ. ເອົາ ປະມານນີ້ເດີພີ່ນ້ອງເດີເນາະ. ກະຕິດບານແລ້ວມື້ນີ້ເນາະ. ມື້ອື່ນເຂົ້າຝາພີ່ນ້ອງເອີຍ ຕິດຕາມເບິ່ງນຳກັນ. ເອົາ ສຳລັບຄລິບນີ້ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສຳລັບມື້ນີ້ກະຄືເກົ່າພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງເອີຍ.